ກະສະບາຍດີທຸກຄົນເນາະ ມື້ນີ້ເຮົາຊິມາບອກວ່າ ວິທີການວ່າ ຢາກຮູ້ວ່າໝູ່ເຮົາສະໝັກ ແລ້ວກະໃສ່ແນະນຳເຮົາແທ້ບໍ່ເນາະທຸກຄົນເນາະ. ຖ້າເຂົາໃສ່ກະຄືເງິນເຂົ້າໂລດແມ່ນບໍ່ທຸກຄົນເນາະ. ກັບແອັບນີ້ນະ ແອັບ MB ນີ້ເນາະທຸກຄົນເນາະ MB Bank ນີ້ເນາະ. ຖ້າເຂົາໃສ່ກະຄືເງິນເຮົາໄດ້ຮັບເລີຍໂລດທັນທີເນາະທຸກຄົນເນາະ. ແລ້ວກະເງິນເຂົາກະເຂົ້າບັນຊີເຂົາຄືກັນເນາະ. ແຕ່ຖ້າເງິນເຂົາບໍ່ເຂົ້າ ເງິນເຮົາກະບໍ່ເຂົ້າ ກະຄືສະແດງວ່າເຂົາບໍ່ໄດ້ໃສ່ລະຫັດເນາະທຸກຄົນເນາະ. ສະເພາະທີ່ຄົນທີ່ມືໃໝ່ ກະຄົນທີ່ສະໝັກເຂົ້າມາໃໝ່ ຄັນບໍ່ໄດ້ເງິນກະສະແດງວ່າເຈົ້າບໍ່ໄດ້ໃສ່ລະຫັດເຂົາເນາະທຸກຄົນເນາະ. ຖ້າເຈົ້າໃສ່ລະຫັດຜູ້ແນະນຳ ເຈົ້າຈະໄດ້ເງິນເນາະທຸກຄົນເນາະ ເຈົ້າຈະໄດ້ເງິນເຂົ້າບັນຊີ 20,000 ກີບ. ແຕ່ຖ້າບໍ່ໄດ້ໃສ່ຄືເງິນ 0 ກີບເນາະທຸກຄົນເນາະ. ກະບາງຄົນກະຊິແບບ ເປັນຫຍັງຕ້ອງໃສ່ ໃສ່ໃຫ້ມັນໄດ້ເງິນຕິ ບໍ່ໃສ່ໃຫ້ມັນໄດ້ເງິນດອກ. ມັນບໍ່ແມ່ນເນາະທຸກຄົນ ຖ້າເຈົ້າບໍ່ໃສ່ເຈົ້າກະບໍ່ໄດ້ເງິນຄືກັນເນາະທຸກຄົນເນາະ. ມາເບິ່ງເນາະທຸກຄົນເນາະ ມາເບິ່ງວິທີການເບິ່ງວ່າເຂົາໄດ້ໃສ່ລະຫັດເຮົາແທ້ບໍ່ນີ້ເນາະ. ມາກົດມາທີ່ຕັ້ງຄ່າເນາະທຸກຄົນເນາະ ແລ້ວກະມາທີ່ແນະນຳໝູ່ເປີດແອັບນີ້ເນາະ ແລ້ວກະພໍມາໜ້ານີ້ເຮົາຊິເຫັນວ່າປະຫວັດແນະນຳເນາະທຸກຄົນເນາະ. ຖ້າເຫັນ ຖ້າເຂົາຖາມ ທັກມາວ່າ ຂ້ອຍໃສ່ລະຫັດແນະນຳແລ້ວ ແຕ່ເປັນຫຍັງ ກະຄືແບບຖ້າເຂົາທັກມາວ່າ ຖ້າເຈົ້າຖາມເຂົາວ່າ ເຈົ້າໃສ່ລະຫັດຂ້ອຍແນະນຳແລ້ວບໍ່? ເຂົາຈະບອກວ່າໃສ່ແລ້ວ. ແຕ່ຖ້າເຈົ້າບໍ່ເຊື່ອເຂົາ ຫຼືວ່າເຈົ້າແນວໃດ ເຈົ້າໃສ່ແລ້ວ ໃສ່ແລ້ວແທ້ບໍ່ ເຈົ້າກະມາເບິ່ງໃນນີ້ເນາະທຸກຄົນ ຈະເຫັນຂຶ້ນແບບນີ້ເນາະ. ຈະເຫັນຊື່ຂອງເຂົາເລີຍ ແລ້ວກະເບີໂທຂອງເຂົາເລີຍຢູ່ໃນນີ້ເນາະທຸກຄົນເນາະ ເນາະ ແບບນີ້ເນາະ. ມາທີ່ໜ້າຕັ້ງຄ່າເລີຍທຸກຄົນ ແລ້ວກະມາທີ່ແນະນຳໝູ່ເນາະ ເປີດແອັບ ແນະນຳໝູ່ເປີດແອັບ ແລ້ວມາທີ່ປະຫວັດເນາະທຸກຄົນເນາະ ກໍຈະເຫັນເນາະທຸກຄົນເນາະ ນີ້ເນາະ. ອັນບາງຄົນເນາະທຸກຄົນເນາະ ມີແຕ່ວ່າ ໂອ້ຍ ໃສ່ໃຫ້ມັນໄດ້ເງິນຕິ ກູບໍ່ໃສ່ດອກ. ແຕ່ມັນແທ້ໆ ມັນ ເຈົ້າບໍ່ໃສ່ ເຈົ້າກະບໍ່ໄດ້ເງິນຄືກັນແຫຼະຈະເນາະ. ໃສ່ ບໍ່ແມ່ນຊິມີແຕ່ຄົນຜູ້ແນະນຳໄດ້ເງິນເນາະ ຄົນແນະນຳແມ່ນຊິໄດ້ເງິນແຕ່ຜູ້ດຽວເນາະທຸກຄົນນະ. ແຕ່ມັນຄືຄົນແນະນຳກະໄດ້ ຄົນໃສ່ລະຫັດກະໄດ້ເນາະທຸກຄົນເນາະ. ແຕ່ຖ້າເຈົ້າບໍ່ໃສ່ເຈົ້າກະບໍ່ໄດ້ຫັ້ນນະເນາະ ກະຊິປະມານນີ້ເນາະ. ຄວາມຍຸຕິທຳດີບໍ່? ແຕ່ຖ້າໃຜແບບວ່າພາດໄປແລ້ວ ໂອ້ຍ ບໍ່ໄດ້ໃສ່ ອີ່ຫຍັງປະມານນີ້ ກະແລ້ວໄປເນາະ ເຈົ້າກະບໍ່ໄດ້ເງິນ 20,000 ກີບແຄ່ນັ້ນແຫຼະເນາະ. ແຕ່ວ່າຢືນຢັນຕົວຕົນອີ່ຫຍັງໃໝ່. ແຕ່ຖ້າເຈົ້າໃສ່ແລ້ວ ເຈົ້າໄດ້ ເຂົາກະໄດ້ ເຂົາໄດ້ ເຈົ້າກະໄດ້ ໂອເຄ ໂອເຄເນາະ. ກໍວິດີໂອນີ້ກະຊິປະມານນີ້ເນາະ ມາບອກແຄ່ປະມານນີ້ເນາະ. ຂອບໃຈທີ່ເບິ່ງຄລິບນີ້ຈົນຈົບເນາະ. ຝາກກົດໄລ ກົດຊັບສະໄຄຣບ໌ ກົດຕິດຕາມເດີ. ສະບາຍດີ.